ສະບາຍດີທຸກຄົນ, ມື້ນີ້ຈອຍກໍຄືຈະມາຣີວິວເຮັດວຽກຕອນແລງ ແລ້ວກໍຄືມາຕອບຄອມເມັນ ຕອບຄຳຖາມທີ່ມີຫຼາຍຄົນຖາມມາ ຢ່າງເຊັ່ນ ຄົນທີ່ມາຕິດຕາມໃໝ່ແມ່ນເຂົາຍັງບໍ່ຮູ້ວ່າການໃຊ້ຊີວິດຂອງຈອຍ ແມ່ນຈອຍໃຊ້ຊີວິດແນວໃດ ຢາກຮູ້ວ່າຈອຍໃຊ້ຊີວິດແນວໃດ ເຫັນແຕ່ລະມື້ຖ່າຍຄລິບຄົນດຽວ ກິນຄົນດຽວ ນອນຄົນດຽວ ແລ້ວກໍໃຫ້ອາຫານສັດລ້ຽງ ແບບເຮັດວຽກເຮັດຄົນດຽວຕະຫຼອດນີ້ ຢາກຮູ້ວ່າຈອຍໃຊ້ຊີວິດແນວໃດແທ້ ຈອຍຢູ່ຄົນດຽວບໍ່ ຫຼືວ່າຈອຍຢູ່ນຳຄອບຄົວແບບນີ້. ມື້ນີ້ຈອຍກໍຄືຈະມາຕອບໃຫ້ເດີທຸກຄົນ. ຄຳຕອບກໍຄື ແມ່ນແລ້ວ ຈອຍຢູ່ຄົນດຽວເດີທຸກຄົນ. ທີ່ຢູ່ຄົນດຽວນີ້ມັນບໍ່ແມ່ນຢູ່ບ້ານເດີ ມັນຢູ່ນາ. ອັນທີ່ເຫັນຈອຍທຳຄວາມສະອາດອ້ອມຖຽງນີ້ຈະບໍ່ແມ່ນເຮືອນເດີທຸກຄົນ ນີ້ມັນຖຽງນາເດີ. ຖຽງນາກໍສ່ຳກັບເຮືອນຫຼັງໜຶ່ງ ເພາະວ່າຄອບຄົວຈອຍ ຫຼືວ່າຄົນໃນໝູ່ບ້ານຈອຍສ່ວນຫຼາຍເຂົາເຮັດນາ ເຂົາຈະເຮັດຖຽງໃຫຍ່ໆ ຄືກັບເຮືອນເລີຍນະທຸກຄົນ. ເພາະວ່າຮອດຍາມເຮັດນາ ສ່ວນຫຼາຍຄົນໃນໝູ່ບ້ານມັນຈະພາກັນມານອນນາໝົດເລີຍ ເຂົາບໍ່ຄ່ອຍພາກັນນອນເຮືອນ ເພາະວ່າຄ້ານຍ່າງໄປຍ່າງກັບແບບນີ້ນະ ກໍຈາກເຮືອນມານາມັນກໍໄກ ຈາກນາໄປເຮືອນມັນກໍໄກແບບນີ້. ສ່ວນຫຼາຍຮອດຍາມເຮັດນາ ຄົນໃນໝູ່ບ້ານມັນຈະພາກັນອາໄສນອນຢູ່ໃນນາທັງຄອບຄົວ ເພາະສະນັ້ນເຂົາກໍເລີຍເຮັດຖຽງນາຫຼັງໃຫຍ່ໆແບບນີ້ນະທຸກຄົນ ເພື່ອແບບເປັນທີ່ຢູ່ອາໄສແບບນີ້. ສ່ວນຈອຍເອງກໍຄືນອນນາປະຈຳເລີຍ ບໍ່ວ່າຈະເປັນລະດູຝົນ ລະດູແລ້ງ ຫຼືວ່າລະດູຮ້ອນ ລະດູໜາວ ຈອຍຈະນອນນາຄົນດຽວເດີທຸກຄົນ. ຈອຍໃຊ້ຊີວິດໃນການນອນນານີ້ກໍຄືຜ່ານມາ 2 ປີແລ້ວເດີທຸກຄົນ ຕັ້ງແຕ່ເລີ່ມຕົ້ນແຕ່ 2024 ຕັ້ງແຕ່ເດືອນ 1 2024 ຕອນຈອຍມານອນນາແລກໆ ຈອຍກໍຮູ້ສຶກຢ້ານໆຢູ່ ແບບວ່າຍິນສຽງອີ່ຫຍັງແປກໆ ຈອຍກໍຢ້ານ ຢ້ານເດ້ທຸກຄົນ. ແຕ່ວ່າມາຕອນນີ້ເລີ່ມຊິນແລ້ວ ຄືແບບບໍ່ຄ່ອຍມີອີ່ຫຍັງໃຫ້ເປັນຕາຢ້ານເລີຍ. ສິ່ງທີ່ຈອຍຢ້ານທີ່ສຸດຕອນນີ້ກໍຄືຢ້ານຄົນຂີ້ລັກ ຢ້ານຄົນຂະໂມຍແບບນີ້ ຢ້ານຄົນທຳຮ້າຍເຮົາຕອນກາງຄ່ຳກາງຄືນ ຫຼືວ່າໃຊ້ຊີວິດຄົນດຽວແຄ່ນັ້ນ. ແຕ່ວ່າຢ່າງອື່ນຈອຍບໍ່ຢ້ານເລີຍ. ຫຼາຍຄົນກໍຖາມວ່າເຈົ້າບໍ່ຢ້ານຜີຫວາ ໃຊ້ຊີວິດຄົນດຽວແບບນີ້ ຄືເລື່ອງຜີຈອຍບໍ່ຢ້ານປານໃດເດີທຸກຄົນ ແຕ່ວ່າຈອຍຢ້ານຄົນຫຼາຍ ຄົນທີ່ຫາຍ ອັນ ຂີ້ລັກມັກຈົກຫຼາຍກວ່າ ເພາະວ່າຈອຍຕ້ອງນອນນາເຝົ້ານາ ຢ້ານຄົນມາລັກຕົກເປັດຕົກໄກ່ນີ້ແຫຼະ. ເພາະສະນັ້ນຈອຍກໍເລີຍຕ້ອງມານອນນາແບບນີ້ນະທຸກຄົນ. ແລ້ວອີກຢ່າງທີ່ສຳຄັນກໍຄືຈອຍມັກຊີວິດແບບສະຫງົບນະ ຈອຍກໍເລີຍຕ້ອງມານອນຢູ່ນາ ແຍກອອກຈາກຄອບຄົວມານອນຢູ່ນາ ເພາະວ່າຄອບຄົວຈອຍຈະມີຫຼາຍຄົນເດີ. ຈອຍກໍຄືຈະມີອ້າຍນ້ອງທັງໝົດຫ້າຄົນ ຈອຍເປັນລູກຜູ້ທີສາມ ຈອຍຈະມີອ້າຍສອງຄົນ ແລ້ວກໍມີນ້ອງສອງຄົນເດີທຸກຄົນ. ແລ້ວກໍຈະມີພໍ່ມີແມ່ ແລ້ວກໍຈະມີແມ່ເຖົ້ານຳແບບນີ້ນະ. ເຮົາກໍເປັນຄອບຄົວໃຫຍ່ພໍສົມຄວນເລີຍທຸກຄົນ ມີຫຼາຍຄົນແຮງ ແຕ່ວ່າຈອຍບໍ່ມັກຢູ່ນຳຫຼາຍຄົນ ຈອຍກໍເລີຍຕ້ອງແຍກມາຢູ່ນາໃຊ້ຊີວິດຄົນດຽວ. ຫຼາຍຄົນກໍຖາມວ່າເປັນຫຍັງຄືບໍ່ເອົາອ້າຍ ຫຼືວ່າເອົານ້ອງມານອນນຳແດ່ຢູ່ນາແບບນີ້ ກໍຄືນ້ອງກັບອ້າຍຂ້ອຍກໍຄືຕອນນີ້ນະ ຢູ່ເຮືອນຍັງມີແຕ່ອ້າຍຄົນດຽວເດີທຸກຄົນ ທີ່ຢູ່ເຮືອນນຳພໍ່ນຳແມ່ ແລ້ວສ່ວນອ້າຍກົກຂອງຈອຍ ແລ້ວກໍນ້ອງສອງຄົນແມ່ນຮຽນຈົບໝົດແລ້ວ ເຂົາກໍເລີຍພາກັນເຂົ້າໃນເມືອງເພື່ອໄປຫາເງິນຢູ່ໃນເມືອງແບບນີ້ ໃຊ້ຊີວິດຂອງໃຜຂອງມັນແບບນີ້ນະ. ເພາະວ່າພໍ່ແມ່ລ້ຽງມາໃຫຍ່ໝົດແລ້ວ ພໍ່ແມ່ບອກວ່າຜູ້ໃດຢາກສະບາຍກໍຕ້ອງໄປຫາເງິນຢູ່ໃນເມືອງເດີ ພໍ່ແມ່ກໍເຮັດໄດ້ມາສ່ຳນີ້ແລ້ວ ຕອນນີ້ພໍ່ແມ່ກໍເຖົ້າແລ້ວ ກໍຢູ່ເຮືອນນີ້ແຫຼະ ບໍ່ໄປໃສແລ້ວ ກໍມີແຕ່ເຮັດໄຮ່ເຮັດນາແບບນີ້ໄປເລື້ອຍໆແບບນີ້ນະ. ລູກຜູ້ໃດຢາກໄດ້ດີ ຜູ້ໃດຢາກສະບາຍກໍຄືຕ້ອງໄປຫາເງິນໃນເມືອງ ຢາກໃຊ້ຊີວິດໃນເມືອງນະ. ສຳລັບຜູ້ໃດຢາກລຳບາກກໍກັບມາເຮັດໄຮ່ເຮັດນານຳພໍ່ນຳແມ່ຢູ່ນາແບບນີ້ກໍໄດ້ແບບນີ້. ເພາະສະນັ້ນຈອຍກໍເລີຍເປັນຄົນໜຶ່ງໃນນັ້ນ. ເຮົາກໍຂີ້ຄ້ານ ເຮົາກໍຢາກລຳບາກຢູ່ແລ້ວນະ ເຮົາຢູ່ໃນເມືອງເຮົາຂີ້ຄ້ານຢູ່ ກໍເລີຍກັບມາໃຊ້ຊີວິດບ້ານນອກ ຄືມັກມາຢູ່ໄຮ່ຢູ່ນາແບບນີ້ທຸກຄົນ ຊ່ວຍພໍ່ຊ່ວຍແມ່ເຮັດໄຮ່ເຮັດນາ ຮອດຍາມເຮັດນາກໍເຮັດນາ ຮອດຍາມເຮັດໄຮ່ກໍເຮັດໄຮ່ແບບນີ້. ແຕ່ວ່າເອົາຈິງເດີ ເລື່ອງເຮັດໄຮ່ແມ່ນຈອຍ ຕັ້ງແຕ່ຈອຍຮູ້ຈັກຄວາມພໍ່ແມ່ແມ່ນບໍ່ພາເຮັດໄຮ່ເດ້ ແມ່ນແຕ່ເຮັດແຕ່ນາຢ່າງດຽວກໍພໍກິນແລ້ວແບບນີ້ນະ. ເພາະສະນັ້ນຈອຍກໍເລີຍເຮັດແຕ່ນາໃນແຕ່ລະປີ. ຫຼັງຈາກນັ້ນແລ້ວກໍຄືຮອດຍາມບໍ່ມີວຽກອີ່ຫຍັງກໍນອນ ບໍ່ແມ່ນນອນເດ້ທຸກຄົນ ບໍ່ມີວຽກອີ່ຫຍັງກໍຄືໄປເລາະຫາກິນ ມາເຮັດແນວກິນ ກິນມື້ເຊົ້າມື້ແລງແບບນີ້ ແລ້ວກໍນອນ. ແລ້ວຄຳຕອບຂອງຈອຍ ເອົາໄປເອົາມາຈອຍກໍໄດ້ຂໍຈົບແຖວນີ້ເດ້ທຸກຄົນ. ກໍຄືຈະມີແຄ່ນີ້ແຫຼະເລື່ອງລາວຂອງຈອຍ. ແລ້ວມື້ໜ້າຈອຍກໍຊິມາອະທິບາຍອີກເທື່ອໜຶ່ງວ່າຜູ້ໃດຖາມຫຍັງມາກໍຊິຕອບໃຫ້ຕາມຄຳຂໍຄືວ່າແຫຼະ. ຜູ້ໃດທີ່ມາຕິດຕາມໃໝ່ກໍບໍ່ຮູ້ ຈອຍກໍຊິອະທິບາຍໃຫ້ຟັງແບບນີ້ຕະຫຼອດໄປ. ແລ້ວພົບກັນໃໝ່ຄລິບໜ້າເດີ ໄວ້ແລ້ວກໍບາຍບາຍ.